ຢຽບຄັນເລັ່ງ ແຕ່ຢ່າຢຽບກົດຈະລາຈອນ. ເສັ້ນຂາວເຫຼືອງແຕ່ງແຕ້ມ ບິແບ່ງສອງເລນ ທາງໃຜມັນຂີ່ຂັບໄວຊ້າ ເລນຊ້າຍແຊງໄປໜ້າໄວວາດີດັ່ງ ເລນຂວາບໍ່ຟັງຟ້າວ ຂັບຊ້າຄ່ອຍໄປຫັ້ນແລ້ວ. ຖະໜົນມີເພື່ອໃຊ້ ຂີດແບ່ງທຽມທັນ ສອງເລນສະເໝີກັນ ແບ່ງປັນຂວາຊ້າຍ ກົດຖະໜົນບົ່ງໃຫ້ ປ້າຍເຕືອນບອກກ່າວ ໂອນໍ ຢ່າໄດ້ຂັບຟັງຟ້າວ ເກີນປ້າຍກ່າວເຕືອນແທ້ເນີ. ຂັບລົດຄວນໝັ່ນແນມເບິ່ງປ້າຍ ບອກກ່າວຕັກເຕືອນ ຢ່າເບືອນບິດ ລື່ນກົດວາງໄວ້ ຖະໜົນມີກົດໃຫ້ໄປມາທ່ຽວທ່ອງ ເພື່ອປະຊາພີ່ນ້ອງ ຊົມໃຊ້ຮ່ວມກັນນັ້ນແລ້ວ. ໄປທຳງານສູ່ມື້ ຂັບຂີ່ບົນຖະໜົນ ມີມາກມາຍຫຼາຍຄົນ ແລ່ນຊີງຂວາຊ້າຍ ຢ່າດ່ວນໄວວາຟ້າວ ເກີນຄວນລືມຄິດ ໂອນໍ ຊີວິດອາດພາດພັ້ງ ດັບຍ້ອນແລ່ນໄວຫັ້ນແລ້ວ. ຂໍຂອບໃຈຫຼາຍໆ. ຂໍເຊີນຕິດຕາມຜົນງານຂອງຂ້າພະເຈົ້າອີກໃນບົດຕໍ່ໄປ.